ໂທ້ ກຳລັງຕັກດິນເຂົ້າຕົວເຮືອນເນາະ ເລັ່ງມືພີ່ນ້ອງເອີຍ. ສະບາຍດີເນາະ ອັນເອັມຮ້ອຍເດີເນາະ ເອັມຮ້ອຍ. ໂອ້ ຕອນນີ້ນະ ໝູ່ບ້ານເພິ່ນພີ່ນ້ອງເອີຍ ມັນໄຟຟ້າດັບເນາະ ຕັ້ງແຕ່ເຊົ້າຍັງບໍ່ມາຢູ່ ຕ້ອງໄດ້ໃຊ້ເຄື່ອງຈັກກົນ ຈັກສະຕິນພີ່ນ້ອງເອີຍເນາະ ເປັນທີ່ຕັດໄມ້ວ່າຊັ້ນຊະ ພີ່ນ້ອງເອີຍ. ກ່ອນ ຮ້ອນ ຮ້ອນ ຮ້ອນນີ້ພາສາເຈົ້າວ່າຈັ່ງໃດ? ວານ ບາ ວານ ບາເນາະ ວານ ວານ. ໂອ້ຍ ເວົ້າບໍ່ເປັນເດີພີ່ນ້ອງ. ພັນດິນ ພັນດິນໜ້ອຍໜຶ່ງ. ເອົາຊັດໆເບິ່ງຢູ່ອີກບາດໜຶ່ງ. ວານ ວານ. ໂອ້ ຮົ່ມເດ້ບາດນີ້ພີ່ນ້ອງເອີຍເນາະ ໃສ່ຈັກສະຕິນນີ້ເນາະ ລຳບາກເລີຍພີ່ນ້ອງ ເພາະວ່າ ລະວັງເດີ ລະວັງເດີ ຄົນເຕ້ຍ ຢູ່ ຮົ່ມເນາະບາດນີ້ເນາະ. ໂອ້ຍ ນີ້ຫຼັງຄາກ່ອນເດີ ຊ່າງ ມັນຈັ່ງເຮັດສະບາຍ ມັນຈັ່ງບໍ່ຮ້ອນເນາະ. ໂອ້ ດິນນີ້ເຂົ້າມາພຽງເບິດແລ້ວນີ້ພີ່ນ້ອງເອີຍ. ເພິ່ນເອີ້ນພໍ່ປູ່ເນາະ ພໍ່ປູ່ຂອງນ້ອງພອນ ພີ່ນ້ອງເອີຍເນາະ. ຂໍໂທດເດີພໍ່ເດີ ອັນພໍ່ຊື່ວ່າແນວໃດເນາະ? ສົມພັນ. ພໍ່ສົມພັນ. ຈັກປີແລ້ວພໍ່ເນາະ ອາຍຸ? 47. ໂອ້ ຍັງໜຸ່ມຍັງນ້ອຍຢູ່ຊະພໍ່ເນາະ. ລູກຊາຍອັນຜູ້ທີ່ຕິດຢູ່ໃນຖ້ຳນີ້ ອັນລູກຄົນທີເທົ່າໃດພໍ່? ມັນເປັນອັນແຕ່ກີ້ເປັນອັນລູກຂອງອັນພີ່ເອື້ອຍ ແຕ່ວ່າພີ່ເອື້ອຍເກີດມາແລ້ວເພິ່ນນອນໝົດເອົາຜົວໃໝ່ ແລ້ວເພິ່ນຜູ້ນີ້ລະຢູ່ນຳແມ່ ແມ່ເປັນປູ່ເປັນແມ່ຂອງພໍ່ເນາະ. ແລ້ວມາຢູ່ນຳພໍ່ແຕ່ນ້ອຍ. ອໍ ບໍ່ແມ່ນລູກແທ້ໆເນາະ. ຍັງ ເປັນລູກແບບວ່າລູກພີ່ລູກນ້ອງແລ້ວເຈົ້າເອົາມາລ້ຽງເນາະ. ຄັບ ມີຫຼາຍຄົນຢູ່ພີ່ນ້ອງເອີຍເນາະ ທາງ FC ເພິ່ນຄອມເມັນມາເນາະວ່າ ນ້ອງພອນເພິ່ນຊິຢູ່ປັກຫຼັກຢູ່ພີ້ເລີຍບໍ່ ວ່າຊັ້ນ ບໍ່ໄດ້ເມືອບ້ານເກີດເມືອງນອນບໍ່ ວ່າຊັ້ນນະ ເພາະເນາະ ອັນນີ້ ຕາມທັດສະນະພໍ່ກະຖາມ ຫຼັງຈາກອັນລູກຊາຍບໍ່ເບຜູ້ອື່ນອອກໝົດໄລຍະ ຜູ້ອື່ນອອກຫ້າຄົນແລ້ວເນາະ. ລະຢູ່ຕື່ມອີກ 5-6 ວັນ ພໍ່ກໍຂຶ້ນໄປຖ້ຳຫັ້ນສູງ ຂຶ້ນໄປແຕ່ລະເຊົ້າແຕ່ລະແລງ ຂຶ້ນໄປຈອບເບິ່ງ ຄິດວ່າມັນຊິເປັນປາຕິຫານ ອອກມາ ກໍບໍ່ອອກມາ. ຫຼັງຈາກມື້ນັ້ນພໍ່ກໍໄດ້ພໍ້ແມ່ ແລ້ວກໍເອີ້ນລູກໃພ້ມາຖາມ ຫຼັງຈາກເບ ຄັນເບບໍ່ອອກແລ້ວ ລູກຊິເຮັດແນວໃດ ຊິກັບຫາພໍ່ແມ່ຢູ່ທາງຊຽງ ອັນຢູ່ທາງຊຳເໜືອພຸ້ນບໍ່ ຫຼືວ່າຊິຢູ່ນຳປູ່ນຳຍ່າຢູ່ພີ້? ກໍສຸດແລ້ວໃຫ້ລູກໃພ້ເປັນຜູ້ຕັດສິນໃຈ. ອ້າວ ເນາະ ສະບາຍດີ. ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຜູ້ສູ່ຄົນ. ເອົາເນາະ ຕັດພາບມາທາງພີ້ເນາະ ເປັນເຊົ້າວັນໃໝ່ເນາະ ເປັນທ່ຽງວັນໃໝ່ວ່າຊັ້ນຊະ ພີ່ນ້ອງເອີຍເນາະ. ກວ່າພວກເຮົາຊິໄດ້ມາຮອດກະເກືອບທ່ຽງແລ້ວວ່າຊັ້ນຊະ ພີ່ນ້ອງເອີຍເນາະ. ຕອນນີ້ເນາະ ຕອນນີ້ກະຖືວ່າຄວາມຄືບໜ້າໃນໜ້າວຽກ ພີ່ນ້ອງເອີຍເນາະ ສັງກະສີເດີ ພີ່ນ້ອງເອີຍ ມາແລ້ວເນາະ. ທາງທີມຊ່າງເພິ່ນກຳລັງມຸງເນາະ ເພື່ອການເຮັດວຽກໃຫ້ມັນສະດວກສະບາຍຂຶ້ນວ່າຊັ້ນ ພີ່ນ້ອງເອີຍເນາະ. ເພາະວ່າເຮັດວຽກຢູ່ໃນຮົ່ມໃນເງົາມັນຈັ່ງບໍ່ຮ້ອນເນາະ. ຕອນນີ້ຊ່າງເພິ່ນກຳລັງມຸງຫຼັງຄາເດີ ພີ່ນ້ອງເອີຍ. ເນາະ ກ່ອນອື່ນເດີເນາະ ທາງບ່າວຈັນເດີ ພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຜູ້ສູ່ຄົນ. ເຈີກັນກັບບັນຍາກາດຕອນທ່ຽງໆມື້ນີ້ ພີ່ນ້ອງເອີຍເນາະ. ມື້ນີ້ກະເປັນມື້ທີສອງເນາະ ເປັນມື້ທີໜຶ່ງວ່າຊັ້ນຊະ ທີ່ວ່າພວກເຮົາເຄື່ອນໄຫວວຽກງານຢູ່ນີ້ ພີ່ນ້ອງເອີຍເນາະ. ກະສຽງຈັກກົນແຕກຕ່ຳໆຢູ່ ພີ່ນ້ອງເອີຍ ທາງນັ້ນເນາະ. ໂອ້ ເພິ່ນກຳລັງເຮັດອີ່ຫຍັງເນາະ ທາງນັ້ນ ພີ່ນ້ອງເອີຍ. ໄປ ເຂົ້າເບິ່ງເຂົ້າຊົມພ້ອມໆກັນເລີຍ. ໂທ້ ກຳລັງຕັກດິນເຂົ້າຕົວເຮືອນເນາະ ເລັ່ງມື ພີ່ນ້ອງເອີຍ. ສະບາຍດີເນາະ. ເອົາ ອັນເອັມຮ້ອຍເດີເນາະ ເອັມຮ້ອຍ. ໂອ້ ຊ່າງອັນ ເພິ່ນເອົາຈັກສະຕິນປາດເອົາເນາະ ເພາະວ່າໄຟຟ້າບໍ່ມາເດ້ພີ່ນ້ອງ. ໂອ້ ໄຟຟ້າບໍ່ມາ. ໂອ້ ໂອ້ ສຽງບະລຸບຕຸບຕ່ຳບາດນີ້ພີ່ນ້ອງ. ເດີ ຂໍອະນຸຍາດເດີ. ເພາະວ່ານະ ຕອນນີ້ນະ ໝູ່ບ້ານເພິ່ນ ພີ່ນ້ອງເອີຍ ມັນໄຟຟ້າດັບເນາະ ຕັ້ງແຕ່ເຊົ້າຍັງບໍ່ມາຢູ່ ຕ້ອງໄດ້ໃຊ້ເຄື່ອງຈັກກົນ ຈັກສະຕິນ ພີ່ນ້ອງເອີຍເນາະ ເປັນທີ່ຕັດໄມ້ວ່າຊັ້ນຊະ ພີ່ນ້ອງເອີຍ. ເອົາເນາະ ທີ່ທາງເຈົ້າຂອງບ້ານເພິ່ນ ພີ່ນ້ອງເອີຍເນາະ. ສະບາຍດີເນາະ. ເອີຍ ໂອ້ ຍັງແຕ່ງກິນໃຫ້ເພິ່ນເນາະ. ໄດ້ຫຍັງສູ່ເພິ່ນກິນມື້ນີ້? ເພິ່ນເອົາໄກ່ມາໃຫ້ຕົ້ມ. ເອົາໄກ່ມາຕົ້ມມື້ນີ້. ໂດຍ ຕົ້ມໃຫ້ອັນທີມງານອັນທາງເຈ້ໜອມເພິ່ນເນາະ. ໂດຍ ໂອ້ ສະພີ່ນ້ອງເອີຍເນາະ ໄດ້ກິນຕົ້ມໄກ່ຕົວະ ສະມື້ນີ້ພີ່ນ້ອງເອີຍ. ໄປໃສມາແດ່ແລ້ວມື້ນີ້ແຕ່ເຊົ້າ? ໄປຫຼາຍທາງຢູ່ ບໍ່ຈື່ລະ. ບໍ່ເມື່ອຍບໍ່? ເມື່ອຍບໍ່? ເມື່ອຍບໍ່? ແຕ່ລະມື້ເມື່ອຍ ກໍຕ້ອງສູ້ ເນາະ ເພື່ອເຮືອນເຮົາເນາະ. ແມ່ນ ເພື່ອອັນຄອບຄົວເຮົານີ້ແຫຼະ ວ່າຊັ້ນຊະພີ່ນ້ອງເອີຍ. ເມື່ອຍ ຊົງຊິເມື່ອຍຢູ່ດອກເນາະ ເຫັນນ້ອງເພິ່ນບໍ່ຄ່ອຍໄດ້ຢູ່ຊື່ໆເດ້ພີ່ນ້ອງເອີຍ ໄປຕະຫຼອດເລີຍເນາະ. ລູກໄປທາງໃດລະມື້ນີ້? ລູກນອນລະ. ສະບາຍແດ່. ນອນນຳພໍ່. ພີ່ນ້ອງ ຮ້ອນເນາະ ຕອນເວັນມາເນາະ. ແມ່ນ ໄຟດັບບໍ່ນີ້? ແມ່ນ ໄຟດັບ. ໂອ້ ກໍລຳບາກຊ່າງແດ່ໜ້ອຍໜຶ່ງຊັ້ນເນາະ ພີ່ນ້ອງເນາະ ເພາະວ່າງານນີ້ມັນຕ້ອງໄດ້ໃຊ້ໄຟຕັດເນາະ ໃຊ້ເຄື່ອງອັນຈັກຕັດ. ມັນຈຳເປັນຕ້ອງໃຊ້ໄຟວ່າຊັ້ນຊະ ແຕ່ວ່າໄຟດັບເດ້ພີ່ນ້ອງເອີຍ ທຸກໆມື້ວັນເສົາວັນອາທິດເນາະ ຊິເປັນທຸກມື້ເລີຍວ່າຊັ້ນພີ່ນ້ອງເອີຍເນາະ. ໂອ້ ເອົາ ປີນີ້ຊິໄດ້ໂບກໃນບໍ່ລະຊະ? ເອົາມາລະຊະບໍ່ແລ້ວ. ບ້ານລົດ ສັງກະສີມາແລ້ວເນາະ. ໂດຍ. ສີນີ້ເຈົ້າເລືອກເອງບໍ່ນີ້ ສາວພອນ? ຕອນທຳອິດກໍແມ່ນນ້ອງເລືອກ ແຕ່ວ່າຕອນນີ້ບ່າວຕຽງ ບ່າວຕຽງເພິ່ນເລືອກໃຫ້. ໂດຍ ເອົາແຕ່ໃຈລາວ ເນາະ. ສີນີ້ກໍງາມພີ່ນ້ອງເອີຍ ເຂົ້າກັບສີໄດ້ງ່າຍເນາະ ເປັນສີອັນເປືອກມັງຄຸດ ສີຕັບໝູ ຕັບໝູ. ອ້າວ ເພິ່ນມາຂາຍຜັກບໍ່? ບໍ່ ຫຼານສາວ. ໂອ້ ເພິ່ນເອົາຜັກມາໃຫ້. ເອົາເງິນໃຫ້ເພິ່ນຊື້ຂະໜົມອີ່ຫຼ້າ. ໂອ້ ຮ້ອນພີ່ນ້ອງເອີຍ ເຫື່ອໄຫຼໄຄຍ້ອຍບາດນີ້ເນາະ. ສັງກະສີກຳລັງມາເດີພີ່ນ້ອງເອີຍ ບ້ານນ້ອງພອນເພິ່ນເນາະ. ຕອນນີ້ກໍຖືວ່າເປັນເວລາທີ່ວ່າຕອນທ່ຽງພີ່ນ້ອງເອີຍ ແດດຮ້ອນໆເນາະ. ອັນນີ້ສັ່ງມາຈາກຊຽງຂວາງພຸ້ນໃດ໋ວ່າຊັ້ນພີ່ນ້ອງເອີຍ ແຜ່ນດູຊິ. ອັນຊ່າງເຮົາໄດ້ຊັ້ນ ເພິ່ນກິນເຂົ້າແລ້ວບໍ່? ເອົາຫຍັງໃຫ້ເພິ່ນກິນມື້ນີ້? ເພິ່ນເອົາຂອງກິນມາເອງ. ອໍ ເພິ່ນເອົາຂອງກິນມາເອງ. ໂດຍ. ອໍ ເນາະ ທາງນັ້ນເປັນອັນນ່າ ເປັນພາກສ່ວນຂອງທາງເຈ້ໜອມເພິ່ນພີ່ນ້ອງເອີຍເນາະ ເພິ່ນກຳລັງເຮັດເຮືອນຄົວທາງນັ້ນເນາະ ເຮັດຫ້ອງຄົວຫ້ອງນ້ຳພີ່ນ້ອງເອີຍ ສານຕໍ່ທາງນັ້ນເນາະ. ທາງນັ້ນມັນຊິເປັນດິນຫຼຸບລົງໄປເນາະ ຕ້ອງໃຊ້ດິນຫຼາຍເດ້ຊະພີ່ນ້ອງເອີຍ ເພິ່ນຕ້ອງໄດ້ກໍ່ຂຶ້ນ. ເອົາຊັ້ນເນາະ ໂອເຄ ມີແຕ່ຮັບທາງບ່າວຕຽງເພິ່ນເນາະ ບ່າວຕຽງເພິ່ນກຳລັງມາພີ່ນ້ອງເອີຍ. ມາແລ້ວ ເພິ່ນອີ່ວລົດ. ໂອ້ ເຫັນນັ້ນວ່າລົດແຮ່ຊາຍທາງອັນຂອງອັນທີມງານເຮົາບໍ່ ຫຼືວ່າທາງນັ້ນເພິ່ນແກ່ມາ? ຂອງອັນໄທບ້ານນີ້ແຫຼະ ຂອງເປັນລູກແມ່ປ້າ. ໂອ້. ເພິ່ນໄປແກ່ໃຫ້ ເພາະວ່າເພິ່ນກໍຊິໄປຢູ່ ມື້ວານເພິ່ນກໍໄປ ຍັງບໍ່ໄດ້ໃຫ້ເພິ່ນ. ມື້ນີ້ເພິ່ນຍັງຊິໄປເອົາຫີນໃຫ້ອີກ. ໂອ້ ພີ່ນ້ອງ ຍັງບໍ່ທັນໄດ້ແກ່ຂຶ້ນມາເນາະ ຊາຍເນາະ. ໄດ້ມາອັນ ຫຼັງໜຶ່ງແລ້ວເນາະ. ໂອ້ ເອົາຊະ ໂອເຄ ພີ່ນ້ອງເອີຍ ໄປຊະເນາະ ເຂົ້າຮົ່ມເຂົ້າເງົາກ່ອນ ຮ້ອນ ຮ້ອນ ຮ້ອນນີ້ ພາສາເຈົ້າວ່າຈັ່ງໃດ? ວາລ ບາ ວາລ ບາລ ວາລ ວາລ ໂອ້ຍ ເວົ້າບໍ່ເປັນນະພີ່ນ້ອງ ພັນດິນ ພັນດິນໜ້ອຍໜຶ່ງ. ເອົາຊັດໆເບິ່ງຢູ່ອີກບາດໜຶ່ງ. ວາລ ວາລ ຮ້ອນເນາະ ອັນນີ້ ຮ້ອນ ໜາວ ໜາວເດ້ ໜາວວ່າຈັ່ງໃດ? ງັນ ງັນ ບາລ ງັນ ເອົາ ຮຽນມື້ລະຄຳ ມື້ລະຄຳພໍເນາະ ຢ້ານບໍ່ຈື່ເນາະ. ເປັນຄືບ່າວຍາວ ເດີ ໂອ້ ເອີ ມາແລ້ວພີ່ນ້ອງເອີຍເນາະ. ເອົາ ໄປອັບເດດທາງນີ້ກ່ອນ ໄປຮັບທາງບ່າວຕຽງເພິ່ນເດີເນາະ. ປ້າ ເບິ່ງກ່ອນພີ່ນ້ອງເອີຍ ທາງນີ້ ເອົາ ສຽງປະລຶມຕຶມຕັ້ມ ໂອ້ ຮົ່ມເດ້ບາດນີ້ພີ່ນ້ອງເອີຍເນາະ. ໃສ່ຈັດສະຕິນນີ້ເນາະ ລຳບາກເດ້ພີ່ນ້ອງ ເພາະວ່າ ລະວັງເດີ ລະວັງເດີ ຄົນເຕ້ຍ ຢູ່ ຮົ່ມເນາະບາດນີ້ເນາະ. ໂອ້ ນີ້ຫຼັງຄາກ່ອນເດີ ຊ່າງ ມັນຈັ່ງເຮັດສະບາຍ ມັນຈັ່ງບໍ່ຮ້ອນເນາະ. ໂອ້ ດິນນີ້ເຂົ້າມາພຽງເບິດແລ້ວນີ້ພີ່ນ້ອງເອີຍ. ມຸມນີ້ເພິ່ນເຮັດໄປແລ້ວເນາະ ລ່າສຸດ. ມຸງຫຼັງຄາໄດ້ເດີພີ່ນ້ອງເອີຍ. ນີ້ ທາງນີ້ເພິ່ນກຳລັງສືບຕໍ່ສານຕໍ່ເລື່ອງຫ້ອງຄົວ ຫ້ອງນ້ຳທາງນີ້ພີ່ນ້ອງເອີຍ. ໜ້າຊິເປັນສອງວັກບໍ່ເນາະ ເນາະ ຫຼືວ່າຈັ່ງໃດ? ເພິ່ນອອກແບບເປັນຈັ່ງໃດກໍຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ. ເພາະວ່າເຮືອນດິນເພິ່ນນີ້ເປັນພູມສັນຖານທີ່ແບບບໍ່ພຽງກັນເນາະ. ຕ້ອງໄດ້ເຮັດສອງວັກພີ່ນ້ອງເອີຍ ວັກຕ່ຳ ແລ້ວກໍວັກສູງເນາະ. ຖ້າວ່າຊິເຮັດໃຫ້ພຽງກັນເລີຍນີ້ ໂອ້ ຖືວ່າດິນມະຫາສານເດ້ພີ່ນ້ອງເອີຍ ໜັກເດ້ເນາະ ດິນຫຼາຍ. ງາມເດ້ພີ່ນ້ອງ ເຢັນພໍດີພໍດີເລີຍເນາະ ເຮືອນນີ້ບໍ່ນ້ອຍບໍ່ໃຫຍ່. ອັນນັ້ນເປັນຫ້ອງນອນ ນີ້ຫ້ອງໂຖງວ່າຊັ້ນພີ່ນ້ອງ. ມີບາງທ່ານເພິ່ນຄອມເມັນມາເມື່ອຄືນນີ້ເນາະ ໜ້າຕ່າງທາງໜ້າບ້ານຄືບໍ່ມີວ່າຊັ້ນພີ່ນ້ອງ. ບ່າວຈັນບອກໃຫ້ເລີຍວ່າມັນເປັນບ້ານທີ່ຂະໜາດນ້ອຍເນາະພີ່ນ້ອງເນາະ. ຖ້າເຮົາໃສ່ໜ້າຕ່າງ ມັນກໍຈັກຊິໃສ່ໄປແນວໃດຫັ້ນນະ ນີ້ເນາະ ຕ້ອງໃສ່ເປັນອັນປະຕູໃຫຍ່ຢ່າງດຽວເນາະ ເພາະວ່າຂະໜາດບ້ານມັນນ້ອຍເນາະ. ຮ້ອນພີ່ນ້ອງເອີຍ ບ້ານ ບ້ານ ຮຶບ ໄປ ມາແລ້ວພີ່ນ້ອງເອີຍເນາະ. ອັນນີ້ເພິ່ນຢູ່ໃນຂັ້ນຕອນປັບໜ້າດິນເນາະ ເອົາດິນເຂົ້າມາໃຫ້ພຽງ ແລ້ວຕ້ອງມານ້ຳອີກເດ້ນີ້ພີ່ນ້ອງ ຕ້ອງໄດ້ມານ້ຳເນາະ. ມານ້ຳແລ້ວເທພື້ນບາດນີ້. ຄ້າຍໆຝົນຊິຕົກເນາະ ຮ້ອນໆ ແບບຮ້ອນອ້າວຝົນແບບໜຶ່ງ. ອຶບ ອຶບ ຢູ່ ອຶບ ນີ້ພີ່ນ້ອງເນາະ ອັນນີ້ເປັນສັງກະສີ. ນີ້ເປັນຮູບເຂົາທິວທັດພີ່ນ້ອງເນາະ. ຖາມທາງໝູ່ຄູ່ເພິ່ນ ທີມງານເມື່ອຄືນນີ້ພີ່ນ້ອງເນາະ ພຸ້ນແຫຼະ ພູເຂົາໂຕ ຫຼັງພູເຂົາໂຕນີ້ເນາະ ທີ່ວ່າລູກຜົວເພິ່ນຕິດຢູ່ໃນຖ້ຳນະພີ່ນ້ອງເອີຍ. ພຸ້ນແຫຼະ ຂຶ້ນໄປເທິງພຸ້ນເນາະ ພາກໄປແລ້ວມັນຊິເປັນອ່າງເນາະ ຢູ່ຫຼັງໂຕນີ້ແຫຼະ ວ່າຊັ້ນຊະ. ໂຕ ໂອ້ຍ ໂອ້ ພະແນກເທິງຮ້ອນເດ້ເນາະ. ຮ້ອນແລ້ວບໍ່? ໂອ້ຍ ພີ່ນ້ອງເອີຍເນາະ ມຸງສັງກະສີນີ້ເພິ່ນຕ້ອງມຸງຕອນເຊົ້າກັບມຸງຕອນແລງເນາະ ແຕ່ເກົ່າ. ຖ້າມຸງຕອນທ່ຽງນີ້ ໂອ້ຍ ສ່ຳຈົນຊິສຸກພຸ້ນແຫຼະພີ່ນ້ອງເອີຍ. ທີມຊ່າງເພິ່ນກໍເລັ່ງມືສຸດຂີດເລີຍພີ່ນ້ອງເອີຍເນາະ ເພາະວ່າເນື່ອງໃນກາລະເວລາແດ່ ທາງທີມງານເຮົາກະ ທາງບ່າວຕຽງເພິ່ນກະມີເວລາຈຳກັດຄືວ່າຫັ້ນແຫຼະເນາະ ທາງນັ້ນກະທາງແມ່ພີ່ນ້ອງເອີຍ. ໂຕ ສັງກະສີມາແລ້ວເດີພີ່ນ້ອງເອີຍ. ນີ້ ອັນນີ້ເປັນຂອບຂ້າງເນາະ ຂອບຂ້າງທາງ ນີ້ເປັນສັງກະສີ ແຜ່ນລູຊິງພີ່ນ້ອງເນາະ ໜ້າຊິເປັນຢ່າງໜາເລີຍເນາະ ຂຶ້ນຢຽບໄດ້ເນາະ. ນີ້ໜ້າຊິເປັນລົດຊ່າງ ບໍ່ກ້າຍ່າງເຂົ້າໄປທາງນັ້ນ ຢ້ານຢຽບເຫຼັກຕະປູ. ໄຟນີ້ຊິດັບຄູ່ມື້ເນາະ ທຸກມື້ເລີຍບໍ່? ຮອດມື້ນີ້ຕິ ວັນຈັນເຂົາເປີດລະ. ໂອ້ ເນາະ ເປີດມື້ໜຶ່ງ ດັບບໍ່ສີ່ຫ້າມື້. ໂອ້ ຕອນແລກ ເນາະ ສ່ວນຫຼາຍໄຟຢາກຄິດຂັດແດ່ເນາະ ເຮັດຫຍັງກໍຢາກຍາກລຳບາກແດ່ພີ່ນ້ອງເອີຍ ຕ້ອງໄດ້ລໍ ຊະລໍໄຟ. ນີ້ຕ້ອງໃຊ້ຈັກ ອັນນ່າ ສະຕິນເອົາເນາະ. ຊຸມເຈົ້າເອີ້ນຈັກຫຍັງ? ຈັກສະຕິນຄືກັນບໍ່? ແມ່ນ. ຄັນບໍ່ມີຈັກສະຕິນນີ້ ໂອ້ຍ ຍາກເດ້ ງານບໍ່ເດີນເດ້ນີ້ເນາະ. ຕ້ອງໃຊ້ອັນນັ້ນເອົາ ເລື່ອຍຕັດ ໂອ້ ບໍ່ໄຫວ ເນາະ ຕັດມືເອົາບໍ່ໄຫວເດ້ເນາະ. ເຈົ້າ. ສະບາຍດີເດີຊ່າງເດີ. ສະບາຍດີ. ສະບາຍເລີ ສະບາຍເລີ. ໂດຍ ໂດຍ ໂດຍ. ສະບາຍດີ. ມີບໍລິການໃຫ້ ມີບໍລິການໃຫ້ ຫຼາຍໃຈດີເນາະ. ທີ່ນີ້ກັ້ງໃຫ້ເຮົາ ບັດນີ້ໄປກັ້ງໃຫ້ບ່າວຍາວແຫຼະ. ເຮົາຢາກເສຍໃຈຄົນໜຶ່ງເດ້. ອໍ ຢາກເສຍໃຈບໍ່? ແລ່ນໄປແລ່ນມາ ບໍ່ແມ່ນຫຼາຍໃຈນີ້ ຫຼາຍແນວຄິດ. ຊ່າງກໍສອຍຕະຫຼອດ ເນາະ ກໍໄດ້ ເພາະວ່າ ເປັນແນວໃດ? ໃຈຫັ້ນມີແຕ່ໃຈດຽວຫັ້ນແຫຼະ ໃຈຫັ້ນ ອັນລູຊິງ ແຕ່ແນວຄິດຫັ້ນມັນມີຫຼາຍແນວ. ຜູ້ໜຶ່ງຄິດຜູ້ນີ້ ຜູ້ໜຶ່ງຄິດຜູ້ນັ້ນ. ສວຍເຕີບເນາະ ທັງລຸ່ມກໍຕ່າງຫາກ ທັງເທິງກໍຕ່າງຫາກນີ້ເນາະ ໃສ່ເຕັມສະຕິງເລີຍ. ສະບາຍດີເດີ ສະບາຍດີທາງນີ້ເນາະ. ສະບາຍດີເດີພໍ່ຈັນເດີ. ເຈົ້າ ພີ່ນ້ອງເອີຍ ຮ້ອນເນາະ ມາຊົນຢູ່ ເຢັນໆ ເດີຊ່າງເດີ. ໂດຍ ໂດຍ ໂດຍ. ຢາກກິນສະຕິງບໍ່ ສາວພອນນະ ບໍ່ໄດ້ກິນ. ຢາກກິນສະຕິງ ສະຕິງສາວພອນນະ ສະຕິງສາວພອນ. ເຮົາບໍ່ມີ ເຮົາບໍ່ມີສະຕິງເຮົາ. ເວົ້າຢອກຊື່ເດີ. ເພາະສະຕິງພັດສະຕິງສີເຫຼືອງ ເຫຼືອງພັດເຢັນໆ. ໂດຍ ຂອບໃຈ ຂອບໃຈ ຂອບໃຈ. ໂດຍ. ອັນນີ້ຊ່າງທາງເຈ້ໜອມບໍ່? ໂອ້ ພີ່ນ້ອງເອີຍ ສຸດຍອດເນາະ. ເອັມຮ້ອຍຊ່າງເອີຍ. ໂດຍ ໂດຍ ໂດຍ. ຈັກຄົນ? ຫ້າ. ຮ້ອນ ຮ້ອນເນາະ. ແດດມັນຮ້ອນ. ປ່ຽນສະຕິງ ເອົາໄປຕ່າງຫາກເລີຍ ໄປຕ່າງຫາກເລີຍ. ປ່ຽນເອົາມາ ປ່ຽນຕ່າງຫາກ ຢ່າງຕະຫຼອດນະ. ຮ້ອນເນາະ ທາງບ້ານເຈົ້າກໍເນາະ ບາດມັນຮ້ອນກໍໄດ້ພີ່ນ້ອງ ຕອນທ່ຽງ ປໍ ແດດພໍແລ້ວເດີພີ່ນ້ອງເອີຍເນາະ. ເອົາ ອາໄສຮົ່ມເງົາ ຍັງຫຼັງຄາມື້ນີ້ຄືຊິສຳເລັດວ່າຊັ້ນຊະເນາະ ຊ່າງເພິ່ນນະຊິເນັ້ນຫຼັງຄາກ່ອນມື້ນີ້ ເພາະວ່າມັນແດດເນາະ ເວລາເຮົາສາບເຮົາຫຍັງ ມັນຈຳເປັນຕ້ອງໃຊ້ຫຼັງຄາມຸງ ບໍ່ຊັ້ນແມ່ນຟ້າລົມຝົນຕົກນີ້ແມ່ນ ໂອ້ຍ ພີ່ນ້ອງເອີຍ ສາບຍາກແຫຼະ ໂບກເນາະ ເພິ່ນເອີ້ນເນາະ ໂບກ ບ້ານເຮົາເອີ້ນສາບ ພີ່ນ້ອງເອີຍ. ຊິເວົ້າຫຍັງເນາະ ສາບ ສາບ ເອີຍ ພີ່ນ້ອງເອີຍເນາະ ຝັ່ງໄທເພິ່ນບໍ່ເຂົ້າໃຈເດ້ບາງຄົນເນາະ. ສາບ ສາບປູນ ສາບຝັ່ງໄທ ແມ່ນບໍ່? ບ້ານເຮົາ ແມ່ນບໍ່? ສາບ ສາບປູນ ໂບກ ແມ່ນ ໂບກບ້ານເຮົາ ສາບບ້ານ ແມ່ນບໍ່? ຝັ່ງໄທເພິ່ນ ສາບນີ້ຝັ່ງໄທບໍ່? ໂດຍ. ອະໄລ ສະຫຼັບກັນໄດ້ຊັ້ນເນາະ. ສາບປູນ ສາບເຮືອນ ແມ່ນບໍ່? ບໍ່ ບ້ານເຮົາໂບກປູນ ບ້ານເຮົາ. ໂບກນີ້ເພິ່ນຊິງົງເດ້ຝັ່ງໄທເນາະ. ໂດຍ. ສາບ ເອົາ ພີ່ນ້ອງເອີຍ ຂຶ້ນປູນເນາະ ເພິ່ນເອີ້ນເນາະ. ຕ້ອງການສອງຢ່າງແຮງ. ຕ້ອງການຫຍັງ? ຕ້ອງການຫີນກັບນ້ຳ. ຫີນກັບນ້ຳ. ແມ່ນ. ນ້ຳບໍ່ມາບໍ່? ບໍ່. ສະບາຍດີພໍ່. ສະບາຍດີ. ໂອ້ ອັນນີ້ແມ່ນຄືຜູ້ເປັນພໍ່ຂອງ ທ້າວເບຜູ້ຕິດຖ້ຳ. ໂອ້ ພີ່ນ້ອງເອີຍເນາະ ສະບາຍດີເດີພໍ່ເດີເນາະ. ເມື່ອຄືນນີ້ກໍໄດ້ມີໂອກາດໄດ້ໄປກິນເຂົ້ານຳພໍ່ເພິ່ນຢູ່ ພີ່ນ້ອງເອີຍເນາະ. ເພິ່ນໄດ້ອາຫານປ່າເນາະ ເມື່ອຄືນເນາະ. ໂອ້ ໄປຫາເອງໄດ້ບໍ່ພໍ່? ໄປຊື້ນຳໄທບ້ານ ນອກແຈ້ງ ເພາະວ່າຊ່ວງນີ້ພໍ່ກໍຄາວຽກ ອັນ ໂອ້ ລູກຊາຍຢູ່ໃນຖ້ຳນີ້ກໍບໍ່ໄດ້ໄປຊອກໄປຫາ. ຄັນມີເວລາໄປທາງນ້ຳງື່ມກໍໄດ້ຫຼາຍ. ໂອ້ ເຂົາຕັນເຂື່ອນນ້ຳງື່ມ 3. ອັນນີ້ຄືພໍ່ ອັນ ເພິ່ນເອີ້ນພໍ່ປູ່ເນາະ. ພໍ່ປູ່ຂອງນ້ອງພອນ ພີ່ນ້ອງເອີຍເນາະ. ຂໍໂທດເດີພໍ່ເດີ ອັນພໍ່ຊື່ວ່າແນວໃດເນາະ? ສົມພັນ. ພໍ່ສົມພັນ. ຈັກປີແລ້ວພໍ່ເນາະ ອາຍຸ? 47. ໂອ້ ຍັງໜຸ່ມຍັງນ້ອຍຢູ່ຊະພໍ່ເນາະ. ລູກຊາຍອັນຜູ້ທີ່ຕິດຢູ່ໃນຖ້ຳນີ້ ອັນລູກຄົນທີເທົ່າໃດພໍ່? ມັນເປັນອັນແຕ່ກີ້ເປັນອັນລູກຂອງອັນພີ່ເອື້ອຍ ແຕ່ວ່າພີ່ເອື້ອຍເກີດມາແລ້ວເພິ່ນນອນໝົດເອົາຜົວໃໝ່ ແລ້ວເພິ່ນຜູ້ນີ້ລະຢູ່ນຳແມ່ ແມ່ເປັນປູ່ເປັນແມ່ຂອງພໍ່ເນາະ. ແລ້ວມາຢູ່ນຳພໍ່ແຕ່ນ້ອຍ. ອໍ ບໍ່ແມ່ນລູກແທ້ໆເນາະ. ຍັງ ເປັນລູກແບບວ່າລູກພີ່ລູກນ້ອງແລ້ວເຈົ້າເອົາມາລ້ຽງເນາະ. ເຂົ້າໃຈແລ້ວຊະພີ່ນ້ອງເອີຍ. ຊະພີ່ນ້ອງເອີຍ ກໍຢູ່ນຳກັນຢູ່ເຮືອນຫັ້ນ ແລ້ວບັດນີ້ລູກຊາຍນ້ອງເບກັບລູກໃພ້ນີ້ເພິ່ນຄິດວ່າຢາກລົງເຮືອນ. ໃຫ້ເຂົາເຈົ້າລົງໄດ້ 3-4 ປີ ປີນີ້ນີ້ແຫຼະລົງເຮືອນ. ໂອ້ ອັນເຮືອນຫຼັງນີ້ຈັ່ງໃດ? ເຈົ້າ. ແຕ່ວ່າເປັນເຮືອນໄມ້ອ່ອນເນາະ. ແມ່ນ. ໄມ້ຜາໄມ້ເຮ້ຍ ມັນກໍເລີຍຊຸດໂຊມໄວແດ່ວ່າຊັ້ນຊະ. ໄດ້ແຕ່ເສົາ ເສົານີ້ເປັນເສົາປູນເນາະ. ເຈົ້າ. ໂອ້ ອັນເພິ່ນມີນາມຊື່ວ່າທ້າວເບເນາະ. ແມ່ນ. ຜູ້ທີ່ເພິ່ນຕິດຖ້ຳນີ້ເນາະພໍ່ເນາະ. ໂອ້ ຂໍອະນຸຍາດແລະພີ່ນ້ອງ ທາງບ່າວຈັນກໍຫາກໍມາ ຍັງບໍ່ຮູ້ສົ້ນຮູ້ຫາງເນາະ ກໍທັກຖາມຄວາມເປັນມາແດ່ພີ່ນ້ອງ. ກໍທີມງານດຽວກັນແຫຼະກັບບ່າວຕຽງເພິ່ນພີ່ນ້ອງເອີຍເນາະ. ເຈົ້າ. ມາຊ່ອຍກັນມື້ນີ້ເພື່ອຊິໄດ້ແບ່ງເບົາວຽກງານ. ເຈົ້າ ເຈົ້າ. ໄດ້ຫຼາຍແດ່ວ່າຊັ້ນຊະເນາະ. ອັນລູກໄປສັງເກດເຫັນອັນແຂນພໍ່ມີ ຂໍໂທດເດີເນາະ ມີອັນເບື້ອງດຽວ. ມັນເປັນນີ້ໃດເນາະພໍ່ ອັນນີ້ເນາະ? ຖືກລະເບີດແຕ່ຕອນເປັນທະຫານ. ໂອ້ ປະຕິບັດໜ້າທີ່ແຫຼະເນາະ ປະສົບເນາະ. ໂດຍ ພີ່ນ້ອງເອີຍ ອາກາດດີເນາະ ທາງພີ້ເນາະ ແຕ່ວ່າກາງເວັນຊິກໍຮ້ອນເອົາເລື່ອງຢູ່ເນາະ. ລ່ອງແຈ້ງນີ້ກໍພັດເອົາໄຄ. ມັນບໍ່ຮ້ອນທໍ່ຢູ່ນີ້. ເນາະ ມັນຊິເຢັນກວ່ານີ້ເນາະ. ເຈົ້າ. ນີ້ແຫຼະພີ່ນ້ອງເອີຍເນາະ ເປັນທ່າມກາງພູເຂົາອ້ອມຮອບພີ່ນ້ອງເອີຍເນາະ. ອັນນີ້ເປັນວ່າມຸງອ່າງເນາະ ອ່າງໃຕ້ໆ ອັນນີ້ວ່າຊັ້ນຊະ. ບ້ານໃຫຍ່ບໍ່ພໍ່ ບ້ານພໍ່ນີ້? 100 ປາຍຄອບຄົວ. ສ່ວນຫຼາຍກະຫຼາຍເມືອງຫຼາຍແຂວງເນາະ. ແມ່ນ. ຄືຕົວຢ່າງນີ້ແຫຼະ ນ້ອງພອນເພິ່ນນີ້ກໍຢູ່ຕ່າງແຂວງເນາະ. ແມ່ນ ຢູ່ຊຳເໜືອ. ເພິ່ນໄປເຮັດນີ້ໃດຈັ່ງໄດ້ກັນອັນນີ້ເນາະ? ລົງມາ ຕອນນັ້ນລົງມາຢູ່ນຳພໍ່ລຸງເພິ່ນຢູ່ຊຳທອງນີ້ ກໍຂຶ້ນກັບເມືອງລ່ອງແຈ້ງ ກາຍບ້ານລ່ອງແຈ້ງ ເຮົາຂຶ້ນໄປທາງເມືອງຊຽງຂວາງນີ້. ອໍ ຍັງມີບ້ານຊຳທອງ ເພິ່ນຢູ່ຫັ້ນ ແລ້ວເພິ່ນໄປເປັນກຳມະກອນໄປນັ້ນ. ກໍເລີຍ ຕອນນັ້ນລູກຊາຍບ່າວເບໄປເປັນທະຫານນຳພໍ່. ແລ້ວກໍໄປເລາະໄປຫຼິ້ນນຳໝູ່ນຳຄູ່ ໄປເຈີກັນຢູ່ບ້ານນ້ຳໂມນີ້. ເວົ້າເລື່ອງອັນລິຂິດຮັກເນາະ. ແມ່ນ. ຊິໄກກັນຊ່ຳໃດກໍໄດ້ມາພົບມາພໍ້ກັນເນາະ. ແມ່ນ. ເວົ້າເຖິງເນື້ອຄູ່ເນື້ອຄອງວ່າຊັ້ນຊະ. ແມ່ນ. ພີ່ນ້ອງເອີຍ ຄັບ ມີຫຼາຍຄົນຢູ່ພີ່ນ້ອງເອີຍເນາະ. ທາງ FC ເພິ່ນຄອມເມັນມາເນາະວ່າ ນ້ອງພອນເພິ່ນຊິຢູ່ປັກຫຼັກຢູ່ພີ້ເລີຍບໍ່ ວ່າຊັ້ນ ບໍ່ໄດ້ເມືອບ້ານເກີດເມືອງນອນບໍ່ ວ່າຊັ້ນນະ ເພາະເນາະ ອັນນີ້ ຕາມທັດສະນະພໍ່ກະຖາມ ຫຼັງຈາກອັນລູກຊາຍບ່າວເບຜູ້ອື່ນອອກໝົດ ໄລຍະຜູ້ອື່ນອອກຫ້າຄົນແລ້ວເນາະ. ລະຢູ່ຕື່ມອີກ 5-6 ວັນ ພໍ່ກໍຂຶ້ນໄປຖ້ຳຫັ້ນ ຊຸມຂຶ້ນໄປແຕ່ລະເຊົ້າແຕ່ລະແລງ ຂຶ້ນໄປຈອບເບິ່ງ ຄິດວ່າມັນຊິເປັນປາຕິຫານອອກມາ ກໍບໍ່ອອກມາ. ຫຼັງຈາກມື້ນັ້ນພໍ່ກໍໄດ້ພໍ້ແມ່ ແລ້ວກໍເອີ້ນລູກໃພ້ມາຖາມ ຫຼັງຈາກເບ ຄັນເບບໍ່ອອກແລ້ວ ລູກຊິເຮັດແນວໃດ ຊິກັບຫາພໍ່ແມ່ຢູ່ທາງຊຳເໜືອພຸ້ນບໍ່ ຫຼືວ່າຊິຢູ່ນຳປູ່ນຳຍ່າຢູ່ພີ້. ກໍສຸດແລ້ວໃຫ້ລູກໃພ້ເປັນຜູ້ຕັດສິນໃຈ. ຄືວ່າຂອງກິນຢູ່ນຳຜູ້ມັກ ຄວາມຮັກມັນຢູ່ນຳບຸກຄົນ ຄັນເຮົາຊິບັງຄັບກໍບັງຄັບບໍ່ໄດ້. ອີງຕາມໃຈເພິ່ນ ເພິ່ນກໍເລີຍຕັດສິນໃຈ. ໂອ້ ພໍ່ປູ່ແມ່ຍ່າເອີຍ ແນວໃດກໍຊິບໍ່ໄດ້ບໍ່ກັບເມືອຊຳເໜືອ. ແນວໃດກໍຄິດເຫັນບ່າວເບຫັ້ນ ອັນນີ້ເນາະ ກໍເປັນເຮືອນໄມ້ ເຮືອນກົກເຮືອນເຄົ້າເນາະ ບ່ອນເຂົາເຈົ້າສ້າງສາພັດທະນາຢູ່ນຳກັນ. ມັນກໍຊິເປັນແບບຄວາມຮັກຄັ້ງແລກຂອງການສ້າງສາພັດທະນາຂອງຊີວິດຄອບຄົວ. ໃນເມື່ອເວົ້າແນວນັ້ນ ພໍ່ກໍດີອົກດີໃຈ ຄັນວ່າບໍ່ເມືອ ເພິ່ນກໍໄດ້ມີຄຳຕອບອີກຄຳຕອບໜຶ່ງ. ແນວໃດກໍບໍ່ເມືອ ອີ່ຕົນພໍ່ ພໍ່ກໍເປັນຄົນເສຍອົງຄະ. ໂດຍ ແລ້ວບັດນີ້ຢູ່ນຳປູ່ນຳຍ່າຢູ່ພີ້. ໂດຍ ໂດຍ ກໍໄດ້ຕັດສິນໃຈວ່າຊິ ຢູ່ເນາະ. ແມ່ນ. ໂອ້ ພີ່ນ້ອງເອີຍ ໃຈນ້ອງເພິ່ນກໍງົດງາມເນາະ ແບບວ່າເຖິງຊິບໍ່ໄດ້ຢູ່ນຳລູກນຳຜົວ ແລ້ວກໍຢາກດູແລທັງພໍ່ປູ່ແມ່ຍ່າເນາະ. ແມ່ນ. ໂອເຄຊະພີ່ນ້ອງເອີຍ ນັ້ນແຫຼະເນາະ ປັກຫຼັກປັກຖານຂອງຂ້ອຍຢູ່ນີ້ແຫຼະພີ່ນ້ອງເອີຍເນາະ ເປັນຖິ່ນຖານບ້ານເກີດເປັນຫຼັກວ່າຊັ້ນຊະເນາະ ຢູ່ນຳລູກລຸ້ນລູກລຸ້ນເຕົ້າໄປພຸ້ນແຫຼະ. ເຮືອນຫຼັງນີ້ເພິ່ນສ້າງໃຫ້ນີ້ກະອາໄສຢູ່ນຳກັນເນາະ ລູກຫຼານສືບທອດຕໍ່ໄປວ່າຊັ້ນຊະ. ພໍ່ກໍຍັງຄິດຢູ່ໃນໃຈ ຄັນວ່າເວົ້າໝົດ ຄັນບໍ່ມີທີມງານອື່ນມາຊ່ວຍແບ່ງເບົາພາລະໜ້າທີ່ ພໍ່ກໍຍັງຄິດວ່າຊິບໍ່ໃຫ້ລູກໃຜລົງເຮືອນ ສ່ຳກັບລູກເປັນລູກສາວຂອງຕົວເອງ ໃຫ້ຢູ່ນຳກັນເນາະ ຢູ່ນຳກັນ. ຄັນວ່າມື້ໃດ ໂອ້ຍ ໄປສ້າງຍ່າງງາມແລ້ວ ຫຼາຍຟ້າຫຼາຍປີ ມີຄົນຮັກຄົນມັກກະສ້າງຄອບຄົວ ລົງເຮືອນ ຄືຊິບໍ່ລົງກະລົງ ບໍ່ລົງກະຢູ່ນຳພໍ່ປູ່ແມ່ຍ່າຫັ້ນ ຕາມທັດສະນະພໍ່ປູ່ແມ່ຍ່າກະໄດ້ຖາມ ຈຳເປັນກະບໍ່ແມ່ນຈຳເປັນ ກະດີອົກດີໃຈ ສຸດທີ່ຊາບຊຶ້ງໃຈ ມີທັງບ່າວຕຽງ ແລະ ທີມງານຫຼາຍໆ ບ່າວ FC ແຫຼະເນາະ ທົ່ວມຸມໂລກເນາະ ທົ່ວມຸມໂລກນີ້ ຍື່ນມືມາຊ່ວຍກະ ໂອ້ ສຸດທີ່ດີອົກດີໃຈ. ໂດຍ ໃຫ້ລູກໃຜມີຊີວິດຊີວາ ແລະ ພໍມີບ່ອນຢູ່ບ່ອນນອນ ມີເຮືອນ ສິ່ງທີ່ເປັນຂອງຕົວເອງ ກໍງາມສ່ຳນີ້ ແລະ ພໍ່ກໍດີອົກດີໃຈນຳລະ. ໂດຍ ພີ່ນ້ອງເອີຍເນາະ ເອົາ ກໍພວກລູກກໍໃນນາມສະພານບຸນໃຫ້ປ້າລຸງທີ່ເພິ່ນມີກຳລັງຊັບ ພີ່ນ້ອງເອີຍເນາະ ກໍຂໍສະແດງຄວາມເສຍໃຈນຳເດີພໍ່ເດີເນາະ ທີ່ເລື່ອງມັນເກີດຂຶ້ນເນາະ. ຈັ່ງໃດກໍສູ້ຕໍ່ໄປເນາະພໍ່ເນາະ. ໃຫ້ກຳລັງໃຈເດີພໍ່ເດີເນາະ ຂອບໃຈພໍ່ຫຼາຍໆ ໃຫ້ຄວາມຄິດຄວາມເຫັນ ພີ່ນ້ອງເອີຍເນາະ. ໄປເນາະ ເອົາ ໄປຊະພໍ່ເນາະ ຂໍລົບກວນພໍ່ສ່ຳນີ້ກ່ອນເນາະ ສະບາຍດີເດີ. ຕອນນີ້ກະຄືທີມງານຊ່າງນີ້ກຳລັງປະສົບບັນຫາຄືໄຟເນາະ ໄຟແລ້ວກະປັ່ນນ້ຳບໍ່ໄດ້ພີ່ນ້ອງເອີຍ. ຕອນນີ້ຄືຢາກໄດ້ນ້ຳເນາະ ກັບດິນ ກັບຫີນວ່າຊັ້ນຊະເນາະ ຢາກໄດ້ນ້ຳກັບຫີນກ່ອນວ່າຊັ້ນພີ່ນ້ອງເອີຍ ເພາະວ່າມັນເປັນພາກສ່ວນທີ່ຕ້ອງ ງານຕ້ອງເດີນເນາະພີ່ນ້ອງເນາະ. ຖ້າວ່າບໍ່ມີນ້ຳນີ້ກໍຖືວ່າເຮັດໂບກ ເຮັດສາບປູນບໍ່ໄດ້ວ່າຊັ້ນຊະ. ໂດຍ. ເພາະວ່າມັນ ໂອ້ ພີ່ນ້ອງເອີຍເນາະ ກາລະເວລາ ຫຼືວ່າດິນຟ້າອາກາດບໍ່ອຳນວຍ ຟືນໄຟບໍ່ມາເນາະ. ແມ່ນ. ຍາກເລີຍ. ປົກກະຕິນີ້ໄຫຼນ້ຳມານີ້ບໍ່? ໂດຍ ເພາະວ່າເອົາສາຍຫັ້ນໄປຈຸ່ມເອົາຢູ່ເທິງຫັ້ນລະ ນ້ຳມາ ເພາະວ່າຢູ່ບ່ອນຈຸ່ມເກົ່ານີ້ມັນນ້ຳແຫ້ງລະ ມັນບໍ່ມີນ້ຳ. ໂອ້ ນ້ຳເບິດແລ້ວເນາະ. ໂດຍ. ເຮັດຈັ່ງໃດຫາ ຄ່ອຍແກ້ບັນຫາເອົາເນາະ ຄ່ອຍຊອກຫາເຄື່ອງປັ່ນນ້ຳ ເຄື່ອງປັ່ນນີ້ແຫຼະພີ່ນ້ອງເອີຍ ເພາະວ່າມື້ອື່ນນີ້ກໍຊິເບິດມື້ອີກໄຟນີ້ເນາະ. ວັນອາທິດ. ມື້ອື່ນບໍ່ເບິດມື້ ໄຟກໍມາປົກກະຕິລະ. ມື້ອື່ນບໍ່? ໂດຍ. ໂອ້ ໂອເຄ ໂອເຄ ເອົາ ອັນນີ້ລະ ອັນບັກຫຳເພິ່ນ ອັນນັ້ນກ່ອນຊະພີ່ນ້ອງເອີຍ. ມັນຮ້ອນເນາະ ມັນຮ້ອນມື້ນີ້. ເນາະ ໂອເຄຊະພີ່ນ້ອງເອີຍ ເນາະ ກະບັນຫາມີໄວ້ແກ້ວ່າຊັ້ນຊະພີ່ນ້ອງເນາະ ຄ່ອຍແກ້ຄ່ອຍເຮັດຄ່ອຍສ້າງໄປວ່າຊັ້ນພີ່ນ້ອງ. ເນາະ ກະສຳລັບຄລິບນີ້ ວ່າຈັນກະທັກຖາມທາງຜູ້ພໍ່ເພິ່ນເລັກໆນ້ອຍໆເນາະ ກ່ຽວກັບລູກຊາຍ ກະໄດ້ຮູ້ແຈ້ງພີ່ນ້ອງເນາະ ວ່າກະລູກຜູ້ທີ່ຜົວນ້ອງພອນເພິ່ນນີ້ກໍບໍ່ແມ່ນລູກແທ້ໆເດ້ພີ່ນ້ອງເນາະ ເປັນລູກປ້າລູກລຸງທີ່ເພິ່ນຮັບມາລ້ຽງວ່າຊັ້ນ ແຕ່ນ້ອຍວ່າຊັ້ນພີ່ນ້ອງເອີຍ. ຈັ່ງໃດກໍເນາະ ເອົາ ຄ່ອຍເຮັດຄ່ອຍອັນນັ້ນໄປພີ່ນ້ອງເອີຍເນາະ. ສຳລັບມື້ນີ້ເນາະ ທາງບ່າວຈັນກໍຂໍຂອບພະຄຸນເບິດສູ່ຜູ້ສູ່ຄົນທີ່ຕິດຕາມເບິ່ງຊົມຄລິບນີ້ເດີພີ່ນ້ອງ. ທາງບ່າວຈັນຂໍຈົບຄລິບນີ້ພຽງສ່ຳນີ້ກ່ອນ ດຽວເບິ່ງຊົມກັນອີກຄລິບໜ້າເນາະ ຕິດຕາມອີກວ່າຜົນງານຊິພົບຊິພໍ້ຫຍັງແດ່. ມື້ນີ້ສະບາຍດີເດີພີ່ນ້ອງເອີຍເນາະ.